ໄດ້ຫຍັງມານີ້ຫະແມ່ເຖົ້າ? ໄດ້ຫຍັງ ໄດ້ແຕ່ນ້ຳ. ນ້ຳ? ເຈົ້າ. ມັນບໍ່ແມ່ນນ້ຳແລ້ວນີ້ຫະ ແມ່ນຫາເອົາລີນເອົາຫຍັງມາໃຫ້ກັນກິນບໍ່ນີ້? ບາງເທື່ອ. ຮະ? ບາງເທື່ອກໍລີນເນາະ. ລີນບໍ່? ອໍ ພີ່ນ້ອງເອີຍ ກະຕຸກອັນນີ້ ມັນຍັງຄາວກິນລີນຢູ່ບໍ່ຈັກ. ໃຜຊິໄປໃຊ້ລີນ ລີນກັບເຂົາຟັດມາແລ້ວ. ຟັດແລ້ວ ເອົາຫຍັງເຂົ້າໄປຟັດ ເອົາມືນີ້ບໍ່ຈົກເຂົ້າໄປໃນ? ຈັກເອົາໄປທາງເຂົາບໍ່ຈັກ. ພີ່ນ້ອງເອີຍ ພີ່ນ້ອງເອີຍ ຕັດພາບມາຢູ່ທາງອັນແມ່ເຖົ້າໄທ ແລ້ວກໍລູກຂອງເພິ່ນເນາະ. ເອົາ ສະບາຍດີເດີ. ສະບາຍດີລູກ. ສະບາຍດີພີ່ນ້ອງເອີຍເນາະ. ມື້ນີ້ກະຄືທີ່ເຮົາສັນຍາກັນໄວ້ເນາະ. ເຈົ້າ. ວ່າຊິຊື້ໄມ້ ຊື້ເຄື່ອງເຮືອນຫະ ມາໃຫ້ຊຸມເຈົ້າ ກໍມາຮອດແລ້ວເດີ. ເຈົ້າ. ເປັນຈັ່ງໃດ ດີໃຈຢູ່ບໍ່ນີ້? ດີໃຈແລ້ວລູກ. ດີອົກດີໃຈເນາະ. ມື້ນີ້ບໍ່ໄດ້ໄປຫາກິນບໍ່ ລູກສາວເຈົ້າ? ເຈົ້າ ໄປສະປາ. ໄດ້ປາສອງໂຕ. ໄປສະປາ. ເຈົ້າ. ເຈົ້າ. ໂອ້ ເຈົ້າເວົ້າຫາໄປສະປາຫັ້ນໃດ ໄດ້ປາອີ່ຫຍັງມາກິນນະ? ປາດຸກ. ປາຄາ ປາດຸກ. ຊ່ຳນີ້ ໃຫຍ່ປາກໍໄດ້ ສອງໂຕຊ່ຳນີ້. ສອງໂຕຊ່ຳໂປ້ມື. ອໍ ເຮົາຄິດວ່າໄດ້ປາສອງໂຕ ໂຕຊ່ຳນິ້ວກ້ອຍ. ມັນຫຼາຍໂຕເນາະ. ຫຼາຍໂຕ. ພໍໄດ້ກິນຢູ່ບໍ່ແລະ? ເຈົ້າ ພໍໄດ້ກິນຢູ່. ສະບາຍດີຊ່າງໄມ້. ສະບາຍດີ. ມາກັບຊ່າງໄມ້ມື້ນີ້. ໄລ່ເບິ່ງງົບປະມານໃຫ້ຟັງແດ່. 6 ລ້ານ 3 ແສນ. ເຈົ້າໄລ່ໂລດໄມ້ນັ້ນ ຈາກນີ້ຈັກໂຕ? ເສົານີ້ ຫົກເສົາ. ເສົາລະເທົ່າໃດ? ເສົາລະ 250,000. ພີ່ນ້ອງເອີຍ ຄືນີ້ເກົ້າໂຕ. ເກົ້າໂຕເນາະ. ໂດຍ ແລ້ວກໍຄ້າງນີ້ຫ້າໂຕ. ສີຍົວ 10 ໂຕ. ຂາວນີ້ແປດໂຕ. ແປ້ນປູ 15 ແຜ່ນ. 48 ນີ້ 10 ໂຕ. ໂດຍ ໂດຍ ໂດຍ. ສັງກະສີ 16 ແຜ່ນເດີ. ຝາແຖບອີກ 12 ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະເບົາຫຼ້າເນາະ ຊິໄດ້ເຂົ້າໄປຫາແມ່ເຖົ້າເນາະ ແມ່ເຖົ້າໄທເພິ່ນພີ່ນ້ອງເອີຍເນາະ. ທາງເບົາຫຼ້າກະໄດ້ສັ່ງເນາະ ໄມ້ເຄື່ອງເຮືອນເນາະ ຫຼືວ່ານີ້ກະເປັນຊຸດເຮືອນຂອງອັນແມ່ເຖົ້າໄທພີ່ນ້ອງເອີຍເນາະ. ອັນນີ້ກະງົບປະມານຂອງທາງອັນເອື້ອຍລິຊາພີ່ນ້ອງເອີຍເນາະ ທີ່ເພິ່ນຝາກໄວ້ 300 ແລ້ວກະແມ່ທ່ອນແກ້ວເນາະ ອີກ 100 ໜຶ່ງເນາະ ແລ້ວກະຊິໄດ້ບິແບ່ງອອກໄປຊື້ເສື້ອຜ້າສຳລັບອັນເງິນແມ່ທ່ອນແກ້ວອີກເນາະພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວກະມື້ນີ້ຫາ ເຮົາກະຊິຈ່າຍຄ່າບົງຄ່າໄມ້ ແລ້ວກະຊິຈ່າຍຄ່າອັນຝາແຖບເພິ່ນ. ສະບາຍດີຊ່າງໄມ້. ໂດຍ ສະບາຍດີ. ກະອາສາຊ່າງໄມ້ລາກແກ່ໄປໃຫ້ມື້ນີ້ເນາະ ມັນກະໄກເນາະ ມາແມ່ເຖົ້າໄທ ແລ້ວເພິ່ນກະໄປສົ່ງໄມ້ເລີຍ ແລ້ວກະຊິອາໄສຕິດລົດເພິ່ນໄປນຳເນາະ ກະຄືຝາແຖບ 13 12 ແຜ່ນເນາະ ສັງກະສີ 16 ສັງກະສີ 16. ດຽວເຮົາຊິໄປສັ່ງເພິ່ນກ່ອນເດີ ຊິໃຫ້ເພິ່ນເອົາຂຶ້ນໃຫ້ເລີຍພີ່ນ້ອງເອີຍ. ເອົາອັນນັ້ນແດ່ ໃຫ້ເພິ່ນເອົາຂຶ້ນໃຫ້ແດ່ ສັງກະສີອັນນ່າ 16 ແຜ່ນເດີ ເອົາ 7 ຟຸດ ແລ້ວກະແຜ່ນອັນນີ້ຫາ 12 ແຜ່ນ ເອົາຂຶ້ນລົດໄຖໃຫ້ແດ່ເລີຍ. 16 ແມ່ນ 12. ແມ່ນລົດເຈົ້າ ນີ້ລົດນີ້. ພີ່ນ້ອງເອີຍ ແລ້ວກະໄປເອົາອັນນັ້ນເດີ ສັງກະສີ 16 ແຜ່ນ 7 ຟຸດ. ນີ້ພີ່ນ້ອງເອີຍ ໃສ່ເພິ່ນຍໍຂຶ້ນລົດໄດ້ເນາະ. ແຜ່ນລະ 90 ແມ່ນບໍ່? ແມ່ນແຫຼະ. ອໍ ສັງກະສີອັນນັ້ນເດ້ຊະ? 7 ຟຸດ 30 ປາຍນີ້ແຫຼະ. ຖ້າ 6 ຟຸດກໍແຜ່ນ 30 ແມ່ນບໍ່? ກໍພໍດີ ເຈົ້າໄປເຮັດບິນມາໃຫ້ໜ່ອຍເດີ. ສ່ຳນີ້ລະພີ່ນ້ອງເອີຍ ໃຫ້ເພິ່ນເອົາຂຶ້ນເລີຍພີ່ນ້ອງເອີຍ. 12 ແຜ່ນພີ່ນ້ອງ. ແຕ່ວ່າເຄື່ອງ ອັນນ່າ ເຮືອນເພິ່ນເສັດເບິດແລ້ວເນາະ. ຄືເຮືອນຂອງແມ່ເຖົ້າໄທນີ້ ກໍຊິເຮັດສ່ຳງົບທາງວາລາມີເນາະພີ່ນ້ອງເນາະ. ກໍຊິເປັນເສົາຫົກຕົ້ນເນາະ ແລ້ວກໍຄືຄາງສີຍົວ ແປ້ນປູ ສັ່ງລຽບຮ້ອຍເບິດເລີຍພີ່ນ້ອງເອີຍ. ຢູ່ໃນນີ້ແຫຼະ ໃນຊຸດນີ້ແຫຼະພີ່ນ້ອງເອີຍ. ເອົາໄປໃນຊຸດດຽວເລີຍເນາະ. ສ່ຳງົບເຮົາມີ ງົບຂອງທາງອັນຜູ້ໃຫຍ່ຊ່ວຍ ກໍຄືທາງເອື້ອຍລິຊາກໍ 300 ເນາະພີ່ນ້ອງເນາະ 300 ໂດລາເນາະ. ທາງແມ່ທ່ອນແກ້ວກໍອີກ 100 ໜຶ່ງ ສົມທົບເຂົ້າມາ ກໍພໍດີເປັນອັນນ່າ 400. ແຕ່ວ່າໃນຂອງແມ່ທ່ອນແກ້ວກໍຊິແບ່ງອອກຊື້ເສື້ອຜ້າໃຫ້ລາວປະມານຄົນລະຊຸດພີ່ນ້ອງເອີຍ. ກໍຊິເຫຼືອແລ້ວກໍຊິຈ່າຍຄ່າໄມ້ຄ່າຫຍັງ ສົມທົບເຂົ້າໄປກັບທາງອັນເອື້ອຍລິຊາພີ່ນ້ອງເອີຍເນາະ. ວາລາກໍຊິໄດ້ໄປຈ່າຍຄ່າຜ້າແຖບເພິ່ນ ແລ້ວກໍອັນສັງກະສີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ. ພີ່ນ້ອງເອີຍ ຊິໃຫ້ເພິ່ນຈົດບິນໃຫ້ເລີຍເນາະ. ອັນນ່າ ຜ້າແຖບ ຜ້າໄມ້ເຮ້ຍນະ 12 ແຜ່ນ, ສັງກະສີ 16 ແຜ່ນ. ສັງກະສີຈັກຟຸດ? ສັງກະສີ 7 ຟຸດ. ແຜ່ນເທົ່າໃດນະ? 16 7 ຟຸດ 33. 33 ໂອເຄ. ລຸງຂາດບໍ່? ລົງບິນໄປເບິດເລີຍເນາະ. ອັນໃດກໍ ວ່າອັນ ສອງຢ່າງນີ້ບໍ່? ລວມເລີຍ ລວມເລີຍ. ລະເອົາໂທລະສັບມາໃຫ້ແດ່ລະ. ພີ່ນ້ອງເອີຍ ກໍໃຫ້ເພິ່ນເອົາສັງກະສີຂຶ້ນເນາະ. ພີ່ນ້ອງ ເພິ່ນກະລວມບິນຮຽບຮ້ອຍແລ້ວເນາະ. ເທົ່າໃດນະ? ໄລ່ເບິ່ງໜ້ອຍ ຄູນກັບອັນນັ້ນ 1,600,008 ພີ່ນ້ອງເອີຍເນາະ. ໂອເຄ ທາງວາລາກໍຊິຈ່າຍເລີຍພີ່ນ້ອງເອີຍ. ຕອນນີ້ວາລາກໍຊິຈ່າຍຄ່າແຜ່ນອັນນ່າກ່ອນພີ່ນ້ອງເອີຍ. ສັງກະສີເນາະ ແລ້ວກະຊິຈ່າຍຜ້າແຖບເນາະ ພີ່ນ້ອງ. ທັງເບິດກະລ້ານກວ່າເນາະ. ມີເບີໂທເດີ. ເບີໂທເນາະ. ໂອເຄ ພີ່ນ້ອງເອີຍ ໄດ້ມອບເງິນໃຫ້ເພິ່ນ ທັງເບິດລ້ານເນາະ 600,000 ເພິ່ນລົດໃຫ້ 8,000 ກີບ ພີ່ນ້ອງເອີຍ. ຄົບເນາະ. ຂອບໃຈເດີ. ໂອເຄ ພີ່ນ້ອງເອີຍ ນີ້ແຫຼະ ຈຳນວນສັງກະສີ ແລ້ວກໍຜ້າແຖບ ພີ່ນ້ອງເອີຍເນາະ. ທາງວາລາກໍຊິໄດ້ໄປຈ່າຍຄ່າໄມ້ຕໍ່ ພີ່ນ້ອງເອີຍເນາະ ຢູ່ທາງອັນບ້ານແມ່ເຖົ້າໄທເນາະ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເນາະ ກ່ອນຊິເຂົ້າໄປກໍຊິໄປແວະຊື້ເສື້ອຜ້າໃຫ້ເພິ່ນເນາະ ຄົນລະຊຸດເນາະ ກັບລູກສາວ. ອັນນີ້ກໍຊິເຮັດຕາມຈຸດປະສົງຂອງອັນຜູ້ໃຫຍ່ແຕ່ລະຄົນເນາະ ພີ່ນ້ອງເນາະ. ກໍຄືທາງແມ່ທ່ອນແກ້ວເພິ່ນກໍວ່າ ຊື້ເສື້ອຜ້າໄປໃຫ້ລາວແດ່ ເພິ່ນວ່າເນາະ. ທາງວາລາກໍຊິໄດ້ເຂົ້າໄປຊື້ເສື້ອຜ້າ ແລ້ວກະເງິນສ່ວນທີ່ເຫຼືອ ວາລາກໍສົມທົບເຂົ້າໄປຊື້ສັງກະສີ ແລ້ວກະຜ້າແຖບເນາະ ພີ່ນ້ອງເນາະ. ອ້າວ ໂອເຄ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດເຮືອນຮອດຊານຂອງທາງແມ່ເຖົ້າໄທແລ້ວ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ໄດ້ຫຍັງມານີ້ຫະແມ່ເຖົ້າ? ໄດ້ຫຍັງ ໄດ້ແຕ່ນ້ຳ. ນ້ຳ? ເຈົ້າ. ມັນບໍ່ແມ່ນນ້ຳແລ້ວນີ້ຫະ ແມ່ນຫາເອົາລີນເອົາຫຍັງມາໃຫ້ກັນກິນບໍ່ນີ້? ບາງເທື່ອ. ຮະ? ບາງເທື່ອກໍລີນເນາະ. ລີນບໍ່? ອໍ ພີ່ນ້ອງເອີຍ ກະຕຸກອັນນີ້ ມັນຍັງຄາວກິນລີນຢູ່ບໍ່ຈັກ. ໃຜຊິໄປໃສ່ລີນ ລີນກັບເຂົາຟັດໝົດແລ້ວ. ຟັດແລ້ວ ເອົາຫຍັງເຂົ້າໄປຟັດ ເອົາມືນີ້ບໍ່ຈົກເຂົ້າໄປໃນ? ຈັກເອົາໄປທາງເຂົາບໍ່ຈັກ. ພີ່ນ້ອງເອີຍ ອັນນີ້ປົກກະຕິມັນເປັນອັນຕຸກລີນເນາະ. ຕຸກນ້ຳມັນເຄື່ອງລົດເນາະພີ່ນ້ອງ. ໃສ່ນ້ຳ. ເອົາ ສະບາຍດີເດີ. ສະບາຍດີລູກ. ສະບາຍດີພີ່ນ້ອງເອີຍເນາະ. ມື້ນີ້ກະຄືທີ່ເຮົາສັນຍາກັນໄວ້ເນາະ. ເຈົ້າ. ວ່າຊິຊື້ໄມ້. ຊື້ເຄື່ອງເຮືອນຫາ ມາໃຫ້ຊຸມເຈົ້າ ກໍມາຮອດແລ້ວເດີ. ເຈົ້າ ເຈົ້າ. ເປັນຈັ່ງໃດ ດີໃຈຢູ່ບໍ່ນີ້? ດີໃຈແລ້ວລູກ ເອີ ດີອົກດີໃຈເນາະ. ມື້ນີ້ບໍ່ໄດ້ໄປຫາກິນບໍ່ ລູກສາວເຈົ້າ? ເຈົ້າ ໄປສະປາ ໄດ້ປາສອງໂຕ ໄປສະປາ. ເຈົ້າ ເຈົ້າ. ໂອ້ ເຈົ້າເວົ້າຫາໄປສະປາຫັ້ນໃດ ໄດ້ປາອີ່ຫຍັງມາກິນນະ? ປາດຸກ ປາຄ່າ ປາດຸກ. ເອີ ຊ່ຳນີ້ ໃຫຍ່ປາກໍໄດ້ ສອງໂຕຊ່ຳນີ້. ເອີ ສອງໂຕຊ່ຳໂປ້ມື. ອໍ ເຮົາຄິດວ່າໄດ້ປາສອງໂຕ ໂຕຊ່ຳນິ້ວກ້ອຍ. ເອີ ມັນຫຼາຍໂຕເນາະ. ຫຼາຍໂຕ. ພໍໄດ້ກິນຢູ່ບໍ່ແລະ? ເຈົ້າ ພໍໄດ້ກິນຢູ່. ພໍໄດ້ກິນຢູ່ເນາະ. ເຈົ້າ. ດີ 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 ດີ. ມື້ນີ້ກໍເລີຍພັກຜ່ອນ. ພັກຜ່ອນ ບໍ່ມີຜູ້ໄປ. ບໍ່ມີຜູ້ໄປເນາະ. ເຈົ້າ. ພີ່ນ້ອງເອີຍ ງານນີ້ແຫຼະ ເຮັດກິນງານນີ້ແຫຼະ. ງານຫຍັງບັດນີ້? ມື້ນີ້ງານແລ້ວ. ງານດອງອີກແຫຼະ. ງານດອງເຮືອນ. ໂດຍ. ປອດ ພີ່ນ້ອງເອີຍ ມີແຕ່ດອງ ເນາະ ຈະຕາຍ ເຮັດນຳດອງນີ້ ຈົນຢາກຕາຍພຸ້ນເນາະ. ໂອ້ ເຮັດນຳດອງ. ບໍ່ມີເງິນບໍ່ມີຄຳນີ້ຈະຢູ່. ເຮັດແນວໃດ ດອງຄູ່ມື້ ດອງເນາະ. ເຊົ້ານີ້ກໍບ້ານຢູ່ນອກຫັ້ນ. ເຮັດໄດ້ນະ ທາງບ້ານນອກ. ບ້ານນອກ. ອ້າວ ພີ່ນ້ອງເອີຍ ບ້ານນອກກໍດອງ. ດອງ ບໍ່ແຕ່ດອງ. ເຂົາມາເລົ່າເນາະ. ເຈົ້າ. ເຈົ້າກໍຍ່າງໄປບໍ່? ຍ່າງໄປ ບໍ່ໄດ້ໄກ. ເອີ ບໍ່ໄດ້ໄກເນາະ ຍ່າງໄປ ຍັງຍ່າງສະດວກສະບາຍຢູ່ເນາະ. ເຈົ້າ. ເອີ ສັກແລ້ວເດ້ເຊົ້ານີ້. ສັກຫຍັງອີກບັດນີ້? ສັກບໍ່ ເມື່ອຍຫວານນີ້ ເມື່ອຍເດ້ ຂ້ອຍເມື່ອຍແຕ່ຫວານນີ້. ມັນແດດ ເຮົາຈະຍ່າງຕາກແດດ ເມື່ອຍເນາະ. ເມື່ອຍຈົນເສັ້ນຢອກໆຢູ່. ເອີ ເສັ້ນຢອກໆເລີຍເນາະ. ບັດເຂົາສັກອັນນີ້ມີແຮງ. ສັກສະຕາມິນາບໍ່? ສັກຫຍັງ? ສັກຢາເນາະ. ສັກຢາ ວິຕາມິນເນາະ ແກ້ເມື່ອຍ. ມີຫຍັງອີກວະ? ມີຫຍັງຕອມ? ຮະ ແມງວັນ. ນີ້ເອົາວິໄປເລື້ອຍບໍ່ເພິ່ນ? ຕັງຫວາຍ ນີ້ຕັງຫວາຍ ເນາະ. ບາດນີ້ພີ່ນ້ອງເອີຍ ໃນເມື່ອທາງບ່າວຫຼ້າກໍໄດ້ເຮັດຕາມຈຸດປະສົງເນາະ ເຈົ້າ ຂອງທາງອັນຜູ້ໃຫຍ່ເພິ່ນ ພີ່ນ້ອງ ກໍຄືວ່າທາງເອື້ອຍເນາະ ລີຊາເນາະ. ເຈົ້າ. ເພິ່ນກໍໄດ້ມອບໝາຍໃຫ້ບ່າວຫຼ້າມາເປັນສະພານບຸນໃຫ້ ຊ່ວຍເຫຼືອຊຸມເຈົ້າເດີ. ເຈົ້າ. ເງິນເພິ່ນ 300 ທາງບ່າວຫຼ້າກໍຊື້ເບິດໃນ 300 ນີ້ ສັ່ງໄມ້ມາໃຫ້ເພິ່ນ ແລ້ວກໍຊິມີເງິນສົມທົບຈາກທາງແມ່ທ່ອນແກ້ວນຳເດີ. ເຈົ້າ. ແມ່ທ່ອນແກ້ວກັນ ເພາະວ່າທາງບ່າວຫຼ້າກໍບິແບ່ງອອກໄປຊື້ເສື້ອຜ້າເນາະ ແລ້ວເຮົາຈະຊິມອບອີກເດີ. ເຈົ້າ. ເສື້ອຜ້າເນາະ ກໍຊື້ເສື້ອອັນນີ້ແຫຼະ ເສື້ອແບບຊີ້ແຫຼະ ຊື້ມາໃຫ້ນີ້. ອັນນີ້ກໍຂາດໄປບໍ່? ຂາດມາແລ້ວ. ຂາດເບິດແລ້ວເນາະ. ເອີ ຂາດເບິດແລ້ວ. ຂາດກະນຸ່ງ ແລ້ວກໍສິ້ນເດີ ຄົນລະຜືນ. ເຈົ້າ. ແລ້ວກໍສົ່ງເຈົ້ານຳແດ່ ສົ່ງເສື້ອລູກເຈົ້ານຳແດ່ເນາະ. ເອີ ກິນເຂົ້າທ່ຽງແລ້ວບໍ່ນີ້? ເຈົ້າ ກິນແລ້ວ. ກິນກັບຫຍັງນະ? ກິນປານັ້ນແລ້ວ. ໂອ້ ເຮົາສະມາແລ້ວ ແລ້ວເຮົາກະອັນຂັງໄວ້ເນາະ. ເຈົ້າ. ເອົາໄວ້ກິນ. ຍັງຢູ່ບໍ່ປາ ຫຼືແນວໃດ? ໝົດແລ້ວ. ໂອ້ ສູ້ໆເດີ ໄປຫາໃໝ່. ເຈົ້າ. ເນາະ ໜໍ່ໄມ້ບັດນີ້ ໜໍ່ໄມ້ຄືຊິອອກຫຼາຍ ຝົນຕົກໃສ່ຍາມນີ້ເນາະ. ອອກແລ້ວ ບໍ່ໄດ້ໄປ ໄປຫາ ບໍ່ໄດ້ໄປຫາ. ມື້ເຊົ້ານີ້ແຫຼະໃຫ້ລູກໄປຫາ. ເອີ ໄປຫາກໍໄດ້ຄືກັນແຫຼະ. ຖ້າເຮົາອັນນ່າອອກກຳລັງກາຍ ຫາຢູ່ຫາກິນ ຄືເຈົ້າກິນແບບທຳມະຊາດນີ້ ອາຍຸຍືນໄດ໋ແມ່ເຖົ້າ. ເຈົ້າ. ເນາະ ກິນໜໍ່ໄມ້ໜໍ່ມັນໄປເນາະ. ກິນຜັກກິນຫຍ້າໄປນຳ. ອອກກຳລັງກາຍ ຫາຢູ່ຫາກິນຕາມທຳມະຊາດ ຕາມຫ້ວຍຕາມຮ່ອງບ້ານເຮົານີ້ ເຂົາເອີ້ນວ່າອອກກຳລັງກາຍເນາະ. ເຈົ້າ. ຖ້າສະບາຍຫຼາຍກະກິນແຕ່ແນວອັນ ເຂົາເອີ້ນວ່າແນວຜະລິດເນາະ ແນວໂຮງຈັກໂຮງງານ ຫຼືວ່າແນວທີ່ອັນນ່າ ເຂົາປູກຂາຍນີ້. ຮະ? ກະໂຕຂ້ອຍກິນບໍ່ຢາກໄດ້. ບໍ່ໄດ້ເນາະ. ເຈົ້າ. ເຈົ້າເຄີຍກິນກັບທຳມະຊາດຫຼາຍແຫຼະ ມັນ ເຈົ້າ ບໍ່ໄດ້ເນາະ. ຄັນກິນທຳມະຊາດນີ້ມີແຮງ. ມີແຮງບໍ່? ເຈົ້າ. ຖ້າກິນໄປຊະບໍ່ຢາກໄດ້ບໍ່? ໄດ້ຢູ່ຫັ້ນ. ມັນວິນຫົວ ບໍ່ຢາກ. ເບິ່ງຢຳເຈົ້າເອົາມາໃຫ້ຫັ້ນຍັງຢູ່ດຽວນີ້. ປາກະປອກກະປ໋ອງຫັ້ນບໍ່? ຍັງຢູ່. ມີຍັງຢູ່. ຍັງຢູ່. ໂອ້. ກິນເຫິງໆ ກິນເທື່ອໜຶ່ງ. ໂດຍ ໂດຍ ໂດຍ. ເອີ ກິນຄູ່ມື້. ມັນບໍ່ແຊບບໍ່ ຫຼືວ່າມັນບໍ່ຢາກ? ມັນຫາກເມື່ອຍ. ແຊບ ຫາກຂ້ອຍມັນບໍ່ຢາກມັກປານໃດ. ເອີ ບໍ່ມັກເນາະ ເຮົາບໍ່ເຄີຍກິນເນາະ. ເຈົ້າ. ເອີ ນັ້ນແຫຼະ ຍັງວ່າສູ້ອົດເອົາເດີແມ່ຕູ້ເດີ. ເຈົ້າ. ແລ້ວກໍລູກສາວເຈົ້ານຳ ອົດເອົາ ອົດນຳກັນຫັ້ນແຫຼະ. ມື້ນີ້ກະພາລະກິດຂອງເຮົາກໍຄືເຮັດກະຕ໊ອບໃຫ້ເຈົ້າເດີ. ເຈົ້າ. ເຈົ້າ. ກະຄືໄດ້ສັ່ງ ຄືຄາງ ສີຍົງສີຍົວ ແປ້ນປູເນາະ ແລ້ວກະເສົາເອົາມາໃຫ້ເດີ. ເຈົ້າ. ຄືເຮົາເວົ້າກັບເຈົ້າໄວ້ຫັ້ນແຫຼະ ມື້ນັ້ນເຮົາວ່າຈັ່ງໃດນະ ເຮົາວ່າຊິເອົາເສົາເອົາຫຍັງມາໃຫ້ເຈົ້າ. ເຈົ້າ. ເນາະ ເພາະວ່າເວລາກໍຊິເຮັດ ຕາມຈຸດປະສົງຂອງເພິ່ນເນາະ ສຳງົບເຮົາມີເນາະ. ແຕ່ວ່າໃນເລື່ອງຂອງຄ່າສ້າງນີ້ ຍັງບໍ່ມີໃດ໋ແມ່ເຖົ້າເອີຍ. ມີຢູ່ ຄັນໃນບ້ານນີ້ມີ ຫາເຂົາເຮັດໄດ້ບໍ່? ໄດ້ຢູ່ ຫາກເຮົາ ຄືຂ້ອຍນີ້ບໍ່ມີຊ່າງຊິໃຫ້ເຂົາລູກເອີຍ. ຕັ້ງຈ້າງຕັ້ງຫາເຂົາດຳລ້ານສອງລ້ານນີ້ ເຂົາຊິເຮັດບໍ່ ສົມມຸດນະ ສົມມຸດວ່າຂ້ອຍມີງົບເດີ. ຈັກແລ້ວ ຂ້ອຍຖາມເບິ່ງ. ຫາລູກຫາຫຼານນີ້ ລູກຫຼານເຮັດບໍ່ເປັນເລີຍ. ລູກຫຼານຫັ້ນແຫຼະ ລູກເຂີຍ ຫຼານເຂີຍພຸ້ນ. ເຮັດຢູ່ ເຮັດຢູ່. ຈັກຊ່ຳໃດຊິ ເພິ່ນຊິໄດ້ເງິນ ເຂົາກໍຈັກນຳເຂົາ. ຕັ້ງຈ້າງຕັ້ງວານໃຫ້ເຈົ້າເວົ້າແຫຼະ ເຮົາກໍບໍ່ມີເດີ ທາງເຮົານີ້ກໍບໍ່ມີແຫຼະ ໝົດແລ້ວໄດ໋ງົບນີ້ກໍໄດ້ເດີ. ຖ້າບໍ່ມີແທ້ໆ ກໍຊິໄດ້ຖິ້ມເລີເຄີຢູ່ໄປຊີ້ແຫຼະບັດນີ້. ຖ້າບໍ່ມີງົບປະມານກໍໄດ້ເດີ. ເຈົ້າ. ຂໍນຳລູກຂໍນຳຫຼານນີ້ແຫຼະ ຈັ່ງໃດກໍໄດ້ເດີ. ຝາກໄວ້ນຳເຈົ້ານີ້ແຫຼະເນາະ. ເຈົ້າ. ຊ່ຳນີ້ກໍດີໃຈນຳເດີ. ເຈົ້າ ນ້ອງຫຼ້າກໍໄດ້ ດີໃຈຢູ່. ເອົ້າ ບາດນີ້ຊິສະຫຼຸບເລື່ອງເງິນເນາະ ຊິໃຫ້ທາງຊ່າງເພິ່ນເອົານຳມາສະຫຼຸບເອີຍເນາະ. ທາງຫຼ້າກໍຊິໄດ້ຈ່າຍເງິນຄ່າຫຍັງ ແລ້ວຊິໃຫ້ເພິ່ນເອົາລົງເດີ. ເຈົ້າ. ເອົາລົງໃສນີ້ຫາແມ່ເຖົ້າ? ເຈົ້າຄິດວ່າເອົາລົງໃສນີ້? ລົງໄມ້ ລົງໄມ້ນະບໍ່? ພຸ້ນໆ ລົງໄມ້ນີ້ແຫຼະ. ແມ່ນບໍ່? ມັນບໍ່ນະບໍ່? ຝົນຕົກມາຈັ່ງມັນເປັນບຸງໜອງນ້ຳພຸ້ນ ເອົາໄວ້ເດີ່ນເຈົ້າພຸ້ນ. ລົງບໍ່ຊັ້ນ? ຫ້ວຍ ເພື່ອບາງເທື່ອງົບປະມານບໍ່ມີເດ້ສະ. ເອົາໄວ້ນະຫັ້ນ. ຢູ່ໃສ? ສູງໆ ຫັ້ນ. ສູງພຸ້ນ. ນີ້ ເດີ່ນໂຕນີ້ບໍ່ໄດ້ບໍ່? ເດີ່ນນີ້ ເດີ່ນເຮືອນເຈົ້ານີ້. ໄດ້ ໄດ້ຢູ່ນີ້ກໍ ໃຫ້ເຂົາໄປລົງ ທັງໄມ້ ທັງອັນ ມີທັງສັງກະສີນຳແດ່ເດີ. ມີຄົບເບິດ. ອ່ະ ທາງຊ່າງວ່າພີ່ ຊ່າງໄມ້ພີ່ນ້ອງເອີຍ. ສະບາຍດີຊ່າງໄມ້. ສະບາຍດີ. ມາກັບຊ່າງໄມ້ມື້ນີ້. ໄລ່ເບິ່ງງົບປະມານໃຫ້ຟັງແດ່. 6 ລ້ານ 3 ແສນ 50 ພັນ. ເຈົ້າໄລ່ໂລດໄມ້ນັ້ນ ໂຕນີ້ຈັກໂຕ? ເສົານີ້ຫົກເສົາ. ເສົາລະເທົ່າໃດ? ເສົາລະ 250,000. ພີ່ນ້ອງເອີຍ ຄືນີ້ເກົ້າໂຕ. ເກົ້າໂຕເນາະ. ໂດຍ ແລ້ວກໍຄ້າງນີ້ຫ້າໂຕ. ສີຍົວ 10 ໂຕ. ຂາວນີ້ແປດໂຕ. ແປ້ນປູ 15 ແຜ່ນ. 48 ນີ້ 10 ໂຕ. ໂດຍ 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 ເນາະ ທັງເບິດກໍເບິ່ງແຕ່ລະອັນພີ່ນ້ອງເອີຍ ຄືອັນນ່າ ແຕ່ລະອັນພີ່ນ້ອງ ລາຄານີ້ພີ່ນ້ອງ ລາຄາເພິ່ນຂຽນບິນລາຄາໄວ້ເບິດເນາະ. ຄືຢ່າງປະເພດນີ້ ອີຫຍັງວະ ໂຕຊື່ເຈົ້າຂອງອັນບໍ່ ເສົານີ້ ອັນນ່າ 250,000 ເນາະ ຕົ້ນໜຶ່ງ. ໂດຍ. ແລ້ວກະສີຍົວເນາະ ຄື ຄືຄ້າງ ຄືຄ້າງ ໂຕເທົ່າໃດ? ໂຕນີ້ໂຕລະແສນ. ໂຕລະແສນ 150,000 ເນາະ. ໂດຍ 4 ແມັດ. 150,000 ພີ່ນ້ອງເອີຍ ລວມແລ້ວແຫຼະເນາະ. ໂດຍ 6 ລ້ານ 3 ແສນ. ແປ້ນນີ້ແຜ່ນລະ 80 ເນາະ. ໂດຍ. ແຜ່ນລະ 80 ແລະ 48 ໂຕລະ 60. 48 ໂຕລະ 60 ເນາະ. ໂດຍ. ອັນນີ້ໄລ່ອອກມານີ້ເນາະ ແລ້ວກໍລວມເນາະ. ໂດຍ. ໂອເຄ 6,350,000 ເນາະ. ໂດຍ. ດຽວບັດລາຊິຈ່າຍແລ້ວ ໃຫ້ເຈົ້າເອົາລົງເລີຍເດີ. ໂດຍ. ພີ່ນ້ອງເອີຍ ພີ່ນ້ອງເອີຍ ອັນນີ້ກໍເປັນເງິນຂອງທາງເອື້ອຍລິສາ ພີ່ນ້ອງເອີຍເນາະ ແລະໃນສ່ວນຂອງເງິນຂອງທາງແມ່ທ່ອນແກ້ວ ວາລາກໍຊື້ເປັນຝາແຖບ ແລ້ວກໍສັງກະສີເນາະ. ເງິນເອື້ອຍລິສານີ້ກໍພໍດີ ທັງເບິດນີ້ 6 ລ້ານເນາະ. ໂດຍ. 6 ລ້ານ 350,000. ໂອເຄ ພໍດີເບິດເລີຍ 300 ພີ່ນ້ອງເອີຍເນາະ 300 ຫຼຽນເນາະ. ເອົາ 6,350,000 ເນາະ ແລ້ວກໍຂອງແມ່ທ່ອນແກ້ວ ອັນທາງວາລາກໍຊື້ເປັນອັນນ່າ ຝາແຖບ ແລ້ວກໍອັນສັງກະສີເນາະ ຊິມອບໃຫ້ຊ່າງເພິ່ນເລີຍບັດນີ້ 6,300,000 ພີ່ນ້ອງເອີຍ. ຖືວ່າໄດ້ຄົບຈຳນວນເນາະ ມີແຕ່ວ່າຫາຊ່າງເຮັດຢ່າງດຽວບັດນີ້ ໃຫ້ແມ່ຕູ້ ໂດຍ ເນາະ. ໂດຍ. ແຕ່ວ່າການຫາຊ່າງກະ ຖ້າວ່າບໍ່ມີງົບກະເຮັດຍາກຢູ່ພີ່ນ້ອງເອີຍ. ທາງວາລາກະເບິດງົບປະມານແລ້ວ ຍັງບໍ່ຮູ້ວ່າຊ່ຳນີ້ເພິ່ນຊິເອົາເທົ່າໃດເນາະ ພີ່ນ້ອງເອີຍ. ທາງວາລາກະເບິດງົບແລ້ວເດີ ກໍຕ້ອງຂໍໂທດຂໍອະໄພນຳເນາະພີ່ນ້ອງເນາະ. ຖ້າຂໍເພິ່ນໄດ້ຈັກ 2 ລ້ານນີ້ຊິເຮັດບໍ່? ຖ້າມີຄົນເຮັດບໍ່ ລູກຫຼານເຈົ້າລອງໄປເວົ້າເບິ່ງເດີ. ລອງເວົ້າເບິ່ງເນາະ ເດີ ຫຼືວ່າແນວໃດເນາະ ຕັ້ງຈ້າງຕັ້ງຫາຊີ້ນະ ໄດ້ບໍ່? ຫຶ? ລອງໃຫ້ເຈົ້າໄປຄຸຍເບິ່ງເດີ. ຈັກບໍ່ແລ້ວ ເວົ້າ ເບິ່ງ. ແຕ່ວ່າ ຄືວ່າເຮົາເວົ້ານີ້ 2 ລ້ານນີ້ ເຮົາກໍຍັງບໍ່ທັນມີງົບໃດ ເຮົາເວົ້າຄ່າວໆ ເພື່ອຜູ້ໃຫຍ່ເພິ່ນເຫັນເນາະ ຫຼືວ່າຜູ້ເພິ່ນທີ່ເບິ່ງຄລິບແລ້ວ ເພິ່ນ ອັນນ່າ ອີດູເມດຕາສົງສານເຈົ້າ ຜູ້ເພິ່ນ ອັນນ່າ ຢາກສົມທົບເຂົ້າມາເນາະ ຊ່ວຍເຫຼືອເຈົ້າຫັ້ນນະ ແຕ່ວ່າຖ້າເພິ່ນ ອັນນ່າ ບໍ່ອີດູສົງສານ ບໍ່ຊ່ວຍ ກໍຄືຊິໄດ້ເລິກເຄີຢູ່ຊີ້ແຫຼະ. ເຈົ້າ. ກໍຊິຫາ ໃຫ້ຊຸມເຈົ້າຫາຊາວບ້ານແຫຼະມາເຮັດຊ່ອຍບາດນີ້. ເຈົ້າ. ເຮັດກັນຕາມມີຕາມເກີດນີ້ແຫຼະ ຊິເຮັດໄດ້ຊະ ແມ່ນບໍ່ແລະ? ແຕ່ກໍລອງເບິ່ງ ເຜື່ອເພິ່ນສົງສານເນາະ. ເຈົ້າ. ເນາະ ກໍຄືທາງອັນ ເອົາ ຄົບມັນ ຄົບແມ່ນບໍ່? ໂດຍ. ຂອບໃຈເດີຊ່າງເດີ. ໂດຍ. ເອົາ ເຈົ້າຈັດການເອົາໄມ້ລົງໂລດບາດນີ້. ໂດຍ ໂດຍ ເອົາ ພີ່ນ້ອງເອີຍ ກໍຊິເບິ່ງເພິ່ນເອົາໄມ້ລົງຫຍັງກ່ອນເນາະ. ອ້າຍ ກໍຕ້ອງຂອບບຸນຂອບຄຸນທັງເອື້ອຍລິຊາ ແລະກໍທັງແມ່ທ່ອນແກ້ວ ພີ່ນ້ອງເອີຍເນາະ. ເພາະວ່າທາງວາລາຊື້ນະ ກໍມັນຖືກຢູ່ 1.6 ລ້ານແຫຼະພີ່ນ້ອງ. 1,600,000 ເງິນເພິ່ນ 100 ໜຶ່ງ ແລ້ວກໍວາລາກໍໄດ້ຊື້ເປັນເສື້ອຜ້ານຳແດ່ ເງິນຂອງແມ່ທ່ອນແກ້ວ ພີ່ນ້ອງເອີຍ ເສື້ອຜ້າມາໃຫ້ເຈົ້າເດີ. ເຈົ້າ. ເຈົ້າ. ເອົາ ວາລາຊິມອບເສື້ອຜ້າໃຫ້ເລີຍເດີ ຊະເດີ ຊິຊື້. ລຸກ ບາດນີ້ເຂົາຊິເອົາໄມ້ອອກ ລຸກໜ່ອຍຄັບ. ພີ່ນ້ອງເອີຍ ເພິ່ນຊິເອົາໄມ້ລົງແຫຼະ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນເພິ່ນກໍໄດ້ ເຂົາກໍໄດ້ເອົາສັງກະສີລົງໄປແຫຼະ. ສັງກະສີ 16 ແຜ່ນເດີ. ຝາແຖບອີກ 12 ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເບິ່ງເພິ່ນເອົາລົງກ່ອນ ນີ້ພີ່ນ້ອງເອີຍ. ຄົນຈະໄປເກັບໃຫ້ໄມ້ຫ້ອງໂດຍ. ໄປເກັບເອົາໄມ້ຫ້ອງໄປ ເອົາໄມ້ມາຫ້ອງດີໆ ງາມ ເອົາມາຫຼາຍໆເດີ. ກໍເອົາໄມ້ມາຫ້ອງໄວ້ພີ່ນ້ອງ ຢ້ານໄມ້ງໍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໃຫ້ເພິ່ນຫ້ອງກ່ອນ ຢ້ານມັນກົງ ຫ້ອງໃຫ້ດີເດີ. ກົງເດ້ນີ້ ໄປເອົາມາອີກ ໄປເອົາມາອີກ. ແລ້ວໄມ້ພວກນັ້ນເຕັງໄວ້ເດີ ໄມ້ນ້ອຍທັງໄມ້ແປ້ນຫຍັງນຳແດ່. ຕະຫຼາດນ້ອຍກໍບໍ່ມາເນາະ. ເລີຍໂຈະບໍ່ໃຫ້ເຈີນໄປໂຈະ. ນີ້ບໍ່ເຫັນເນາະ. ເດ້ ອັນນີ້ເປັນແປ້ນປູພີ່ນ້ອງເອີຍ. ໂອເຄ. ຫ້ອງຫົວມັນນີ້ເດີທາງໜ້າ. າວມັນນີ້ ເກົ້າໂຕ. ໂດຍ ໂດຍ ໂອ້ ດີ ດີ ດີ. ແຖມໃຫ້ຜູ້ເຖົ້າ. ນີ້ພີ່ນ້ອງເອີຍ ໄມ້ ເອົາມາໃຫ້ເພິ່ນເປັນທີ່ຮຽບຮ້ອຍໝົດແລ້ວເນາະ. ກໍມີແຕ່ວ່າ ຕໍ່ໄປກໍຊິຖ້າເບິ່ງເພິ່ນເຮັດນີ້ແຫຼະພີ່ນ້ອງເອີຍ ວ່າຊິເຮັດຈັ່ງໃດຕໍ່ເນາະ ເພາະວ່າທາງງົບບໍ່ຫຼາຍກໍບໍ່ມີພີ່ນ້ອງເອີຍ. ສັງກະສີພີ່ນ້ອງເອີຍ ກໍໄດ້ຊື້ເບິດແຫຼະ. ຖ້າເພິ່ນຊິເຮັດແທ້ໆ ວ່າລະກໍຊິໄດ້ຊື້ຕະປູຫຍັງມາໃຫ້ເພິ່ນອີກລອບໜຶ່ງ ທັງເງິນແມ່ທ່ອນແກ້ວພີ່ນ້ອງເອີຍ. ແຕ່ວ່າເລື່ອງຄ່າສ້າງພີ່ນ້ອງເອີຍ ຍັງບໍ່ມີ. ຫຼືວ່າໃຜເບິ່ງຄລິບນີ້ແລ້ວເນາະພີ່ນ້ອງເອີຍ ຢາກຊ່ວຍເຫຼືອ ຫຼືວ່າສົມທົບສ້າງກະຕ໊ອບໃຫ້ທາງແມ່ຕູ້ໄທ ກໍຍິນດີເດີພີ່ນ້ອງເອີຍ ຍິນດີເນາະ. ມັນກໍຊິເປັນຄ່າສ້າງຄ່ານີ້ແຫຼະພີ່ນ້ອງເອີຍ ຄ່າຕະປົງຕະປູເນາະ. ແຕ່ວ່າຜ້າແຖບນີ້ເຮົາຊື້ໄວ້ເບິດແຫຼະພີ່ນ້ອງເອີຍ. ອັນນີ້ກໍໜ້າຊິເປັນ 3 ຄູນ 4 ພີ່ນ້ອງເອີຍ. ເຮືອນເພິ່ນກໍສ່ຳເຮືອນຊາວບ້ານເຂົານີ້ແຫຼະພີ່ນ້ອງ ເສດສ່ຳນັ້ນເນາະ. ໄມ້ນີ້ຄົບຕາມຈຳນວນເລີຍພີ່ນ້ອງເອີຍ. ຍັງເຫຼືອແຕ່ຕີນເສົາພີ່ນ້ອງເອີຍ ທາງວາລາກະຊິໄດ້ຊື້ຕີນເສົາມາໃຫ້ເພິ່ນອີກໄດ໋ນີ້. ເຄື່ອງເຮືອນເພິ່ນນີ້ໜ້າຈະພໍເບິດເລີຍພີ່ນ້ອງເອີຍ. ຍັງເຫຼືອແຕ່ເສົາພີ່ນ້ອງເອີຍ ບາດນີ້. ຊິຍົວກໍແຖມສອງໂຕ. ໂອ້ ຂອບໃຈ ຂອບໃຈ. ເພິ່ນແຖມຊິຍົວໃຫ້ອີກທັງສອງໄມ້ກັບພີ່ນ້ອງເອີຍ. ເຫຼືອເສົາ ເຮັດແລ້ວມັນຈະຊິບໍ່ກົງເສົານີ້ ຕາກແດດໄວ້ເນາະ ລຽງລາຍກັນໄວ້. ນີ້ ພຸ້ນ ເຮືອນເພິ່ນກໍເປີດປະທຸນນີ້ພີ່ນ້ອງເອີຍ ເປີດປະທຸນດ້ານຂ້າງນີ້ເນາະ. ສອງແມ່ລູກ ເອົາເສົາເຕັງໄວ້ເລີຍ. ເສົາເຕັງໄວ້ແລ້ວນະ. ນີ້ແຫຼະພີ່ນ້ອງເອີຍ ໄມ້. ຕາກແດດໄວ້ພີ່ນ້ອງ ໃຫ້ມັນແຫ້ງ. ໄມ້ເນື້ອແຂງນີ້ ຄັນມັນແຫ້ງ ຢ້ານຕອກກະບໍ່ເຂົ້າ ໄມ້ນີ້ ນັ້ນນະ. ໄມ້ຫຍັງໂຕນີ້? ແຂງ. ໄມ້ຫຍັງນີ້? ຈັກພາສາລາວແນວໃດ? ໄມ້ຈິກ. ກວ່າໄມ້ຈິກ ແຂງ. ໂອ້ ຕົວະໄກອີກແລ້ວພີ່ນ້ອງເອີຍ 6 ແສນຄຳ. ອ່ະ ພີ່ນ້ອງເອີຍ ຕັດພາບມາຢູ່ທາງອັນແມ່ເຖົ້າໄທ ແລ້ວກໍລູກເພິ່ນ ພີ່ນ້ອງເອີຍເນາະ. ເອົ້າ ເຫັນໄມ້ລະບາດນີ້ ມີແຮງຢູ່ບໍ່ບາດນີ້? ມີແຮງມາແລ້ວບາດເນາະ. ບາດນີ້ກໍຊິໃຫ້ຊຸມເຈົ້າສູ້ຕໍ່ໄປເດີ. ທາງພາລະກະບໍ່ມີຫຍັງແຫຼະ ບາດນີ້ພີ່ນ້ອງກະໄຄແດ່ຂຶ້ນມາເນາະ. ເຈົ້າ ກະດີມົກດີໃຈນຳສ່ຳນີ້ເນາະ. ເຈົ້າ ກະຍັງຂາດແຕ່ຊ່າງພີ່ນ້ອງເອີຍເນາະ. ຂາດເງິນຄ່າຊ່າງຫັ້ນແຫຼະ ເພາະວ່າເນາະ ຮູ້ວ່າເພິ່ນຈະເອົາເທົ່າໃດພີ່ນ້ອງເອີຍ. ຈັກ ຈັ່ງວ່າ ຖາມເບິ່ງ ກະມີແຕ່ວ່າໃຫ້ເຈົ້າໄປລອງຖາມເບິ່ງ ແຕ່ວ່າເຮົາຫາບໍ່ມີງົບຕັ້ງ ອັນ ໃຫ້ເຈົ້າໄປລອງເວົ້າກັບລູກກັບຫຼານ ຕັ້ງຈ້າງຕັ້ງວານເຂົາຊີ້ແຫຼະ ຊີ້ເດີ ໃຫ້ເຈົ້າເວົ້າ. ທາງເຮົາກໍຊ່ອຍໄດ້ແຕ່ເປັນໄມ້ເປັນຫຍັງ ງົບກໍເບິດກ່ອນ ຈັກຊິເຮັດຈັ່ງໃດເດີແມ່ຕູ້. ເອົ້າ ມີແຕ່ວ່າ ອັນນີ້ກະເປັນເງິນຂອງແມ່ທ່ອນແກ້ວ ຊື້ສັງກະສີເດີ ແລ້ວກະຊື້ຝາໄມ້ເຮ້ຍ ຫຼືວ່າຝາແຖບເດີ ແລ້ວວ່າບາດນີ້ອີກ 300 ຫາ ນີ້ພີ່ນ້ອງເອີຍ. ອັນນີ້ກໍເປັນຂອງທາງອັນເອື້ອຍລິຊາເດີ. ເຈົ້າ ເພິ່ນກໍຊື້ໄມ້ໄປ 6,350,000 ພໍດີເລີຍເດີ. ເຈົ້າ 300 ເນາະ. ເຈົ້າ ເອົ້າ ຢາກໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ. ເອົ້າ ຂອບບຸນຂອບຄຸນເພິ່ນແດ່ ທາງເອື້ອຍລິຊາ ແລ້ວກໍແມ່ທ່ອນແກ້ວເດີ. ເຈົ້າ ເຮົາຜູ້ຊ່ວຍເງິນຊ່ວຍຄຳ ກໍໃຫ້ລາວຢູ່ດີມີແຮງຕໍ່ໄປ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ອາຍຸລາວ 101 ພັນປະຊາ ຕະນີ້ຕໍ່ໄປເດີ ລາວກໍໃຫ້ ໂດຍ ໃຫ້ມີຕາມຕໍ່ໄປ ຕະນີ້ລາວຊ່ວຍຂ້ອຍ ລະໃຫ້ລາວຢູ່ດີມີແຮງລູກເອີຍ. ສາທຸ. ທາງເອື້ອຍລິຊາເນາະ ແລ້ວກໍທາງແມ່ທ່ອນແກ້ວ. ລາວກໍໃຫ້ລາວຮັ່ງລາວມີ ຕະນີ້ຕໍ່ໄປ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີລູກເອີຍ. ສາທຸ ສາທຸ ລູກ ໂອ້ ສາທຸ ເນາະ ໂມທະນາເດີລູກເອີຍ. ເອົ້າ ສາທຸ ແລ້ວກໍໂມທະນາບຸນນຳເດີແມ່ເອີຍ ແມ່ທ່ອນແກ້ວ ແລ້ວກໍທາງເອື້ອຍລິຊາເນາະ. ຂໍໃຫ້ໄດ້ບຸນກຸສົນຫຼາຍໆເນາະ ເຈົ້າ ຊ່ວຍເຫຼືອທາງແມ່ເຖົ້າໄທເນາະ. ເຈົ້າ ເພິ່ນກະບໍ່ມີຫຍັງ ໂດຍໆ ຊິຕອບບຸນແທນຄຸນກໍມີແຕ່ 10 ນິ້ວເນາະ. ເຈົ້າ 10 ນິ້ວກາບນີ້ແຫຼະ ກາບຂອບພະຄຸນນີ້ແຫຼະພີ່ນ້ອງເອີຍເນາະ. ເຈົ້າ ເຮົາກະດີມຸກດີໃຈນຳແລ້ວສ່ຳນີ້ເດີ. ເຈົ້າ ເອົ້າ ພີ່ນ້ອງເອີຍ ເຖິງແມ້ມັນຊິເປັນເຮືອນຂະໜາດບໍ່ໃຫຍ່ພີ່ນ້ອງເອີຍ ຫຼືວ່າເປັນກະຕ້ອມຂະໜາດບໍ່ໃຫຍ່ ກໍເຮັດໃຫ້ມັນພໍຢູ່ຫຼົບແດດຫຼົບຝົນໄດ້ພີ່ນ້ອງເອີຍ. ທາງວາລາກໍດີມຸກດີໃຈແລ້ວ ໄດ້ຊ່ອຍເພິ່ນສ່ຳນີ້ເນາະ. ທີ່ຜ່ານມາກໍຄືເຫັນແຫຼະພີ່ນ້ອງເອີຍນີ້ເນາະ ເຮືອນຊານກະຫຼົບແດດຫຼົບຝົນກໍຢາກຍາກແດ່ເນາະ. ໂອ້ຍ ຍາກເລີຍ ລົມພັດມາກໍຊິພາກັນປິວໄປເບິດແຫຼະແມ່ນບໍ່ນີ້? ໂອ້ ກໍຍັງແລ້ວ. ເອົ້າ ສູ້ໆຕໍ່ໄປເດີ. ເຈົ້າ ທາງວາລາກໍຊິເປັນກຳລັງໃຈໃຫ້ຕໍ່ໄປເນາະ. ເຈົ້າ ແຕ່ວ່າຂັດໂຕດຽວໜຶ່ງພີ່ນ້ອງເອີຍ ບໍ່ມີເງິນດຽວນີ້ຫາ ຈ້າງຊ່າງເນາະ. ເຈົ້າ ອົດເອົາກ່ອນເນາະ. ເຈົ້າ ເຜື່ອມີຜູ້ໃຫຍ່ໃຈບຸນຊ່ອຍ ກໍຍິນດີພີ່ນ້ອງເອີຍ. ໃຜຢາກສົມທົບຊ່ອຍໃນເລື່ອງຂອງຄ່າຊ່າງ ວາລາກໍຍິນດີເປັນສະພານບຸນໃຫ້ຄືເກົ່າພີ່ນ້ອງເອີຍເນາະ. ສາທຸ ໂມທະນາບຸນນຳເນາະ ສາທຸ ສາທຸເດີ. ເອົ້າ ໂອເຄ ທາງວາລາກໍຊິໄດ້ຂໍຕົວເນາະ ຂໍຕົວລ່ຳລາກ່ອນເດີ. ຖ້າໄປຕິດຕາມຄລິບຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ກໍຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເດີ. ໂອເຄ ພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ ບາຍບາຍ.